ສະໜັບສະໜູນໂດຍ I Love Car ສູນເຄີບສີແກ້ວລົດຍົນອັນດັບໜຶ່ງໃນປະເທດລາວ ທີ່ລົດຫຼູ ແລະ ຊຸບເປີຄາ ໃຫ້ຄວາມໄວ້ວາງໃຈ. ຕ້ອງການເຄີບສີຕິດຟິມຂັດຮອຍ ຮ້ານຕັ້ງຢູ່ທີ່ບ້ານດອນກອຍ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຫຼືໂທ 020-2988-1888. ໝາຍ່ຽວໃສ່ຕີນລົດ, ໝາຍ່ຽວໃສ່ກຳແພງ, ໝາຍ່ຽວໃສ່ເສົາໄຟຟ້າ, ອັນນັ້ນກໍນັບວ່າເປັນເລື່ອງເຄີຍໂຕທີ່ເຮົາເຫັນກັນຈົນເຄີຍຕາ. ແຕ່ເຄີຍສົງໄສກັນບໍ່ວ່າເປັນຜີເລີມັນຈັ່ງມັກຍ່ຽວໃສ່ແທ້? ມື້ນີ້ຊິມາອະທິບາຍໄຂຂໍ້ຂ້ອງໃຈສູ່ຟັງ. ໝານະກໍນັບວ່າເປັນມືວ່າງອັນດັບໜຶ່ງໃນການຍ່ຽວໃສ່ກຳແພງ ແລະ ຕີນລົດ, ເຊິ່ງເປັນພອນສະຫວັນ ແລະ ຄວາມສາມາດພິເສດທີ່ຄົນທຳມະດາຢ່າງເຮົາເຮັດນຳບໍ່ໄດ້, ຍົກເວັ້ນຄົນເມົາ. ພຶດຕິກຳການຍົກຂາຍ່ຽວແບບນີ້ ຫຼື ທາງວິທະຍາສາດເອີ້ນວ່າ urine making ເປັນການຍ່ຽວເພື່ອໝາຍອານາເຂດ, ເພາະວ່າໃນແວດວົງສັງຄົມຂອງໝານັ້ນມີກົມທີ່ດິນໄວ້ຄອຍຈັດສັນອານາເຂດໃຫ້ແຕ່ລະໂຕຢ່າງເປັນທາງການ. ກະເອີ້ນໄດ້ວ່າເປັນການຝັງຫຼັກໝາຍເຂດແດນຢ່າງໜຶ່ງລະຫວ່າງໝາກັບໝາ, ເຊິ່ງມະນຸດທຳມະດາກໍຕ້ອງໃຊ້ຊິກເຊັນທີ່ຈະຮັບຮູ້ເລື່ອງແບບນີ້. ການຍ່ຽວໃນລັກສະນະນີ້ຂອງໝາ ມັນຊິຊັດກາກອອກໄປແບບເຈັດສະຕຣີມ ເພື່ອໃຫ້ຕົງເປົ້າໝາຍ, ເຊິ່ງມີຈຳເປັນຕ້ອງເປັນຕີນລົດເທົ່ານັ້ນ, ອາດຊິເປັນຕົ້ນໄມ້, ໂຮ, ເສົາໄຟຟ້າ, ກຳແພງ ແລະ ວັດຖຸອື່ນໆທີ່ຕັ້ງສາກກັບໜ້າໂລກ, ມັນຊິຍ່ຽວຟາດໃສ່ໝົດແຫຼະ ເພື່ອເປັນການປະກາດອານາເຂດວ່າຢູ່ນີ້ກູຄຸມ. ແລະ ເຫດຜົນທີສອງກໍຄືເພື່ອໃຊ້ເປັນແຜນທີ່ຫາທາງກັບບ້ານ, ເພາະວ່າໝານັ້ນມີສະມາດໂຟນ ແລະ ແອັບ Google Map ແບບມະນຸດດະງາມຄືເຮົາ, ເພາະສະນັ້ນມັນຈຶ່ງໃຊ້ວິທີນີ້ເປັນວິທີນຳທາງ ແລະ ຫາທາງກັບບ້ານຢ່າງປອດໄພເວລາຫຼົງ. ແລ້ວສຳລັບຄົນທີ່ມັກໄປຍ່ຽວຟາດກຳແພງລະ, ອັນນີ້ເຮົາສາມາດວິເຄາະໄດ້ຈາກເຫດຜົນຕື້ນໆໄດ້ເລີຍວ່າ ບັກນັ້ນມັນເມົາ.